ນີ້ແມ່ນການລ່ອງເຮືອທີ່ດີທີ່ສຸດລາຍການໜຶ່ງທີ່ຂ້າພະເຈົ້າເຄີຍປະສົບການຜ່ານມາ. ຕ້ອງຍອມຮັບວ່າເປັນສາຍນ້ຳທີ່ມີຄວາມສວຍງາມ ແລະ ອຸດົມສົມບູນ. ຂ້າພະເຈົ້າທັງພາຍເຮືອ ແລະ ກໍທັງຄິດໃນໃຈວ່າ ພວກເຮົາຈະເຮັດແນວໃດເພື່ອຮັກສາສາຍນ້ຳແຫ່ງນີ້ໃຫ້ມັນຄົງຄວາມງາມຢູ່ຈົນຊົ່ວລູກຊົ່ວຫຼານ. ຈຸດທີ່ຂ້າພະເຈົ້າໝັ້ນໃຈຢ່າງໜຶ່ງ ກໍຄືເຂດດັ່ງກ່າວນີ້ຈະໄດ້ຖືກຮັບຮອງໃຫ້ເປັນມໍລະດົກໂລກທາງດ້ານທຳມະຊາດ ແລະ ແນ່ນອນ ຖ້າມື້ໃດຖືກຮັບຮອງ, ການຄຸ້ມຄອງ, ການປົກປັກຮັກສາ ຈະຖືກອະນຸລັກດ້ວຍຄວາມຈິງຈັງ. ຂ້າພະເຈົ້າໄດ້ວາງແຜນໄວ້ລຽບຮ້ອຍແລ້ວ, ເດືອນ 10 ໃນໄລຍະທີ່ມີນ້ຳຫຼາຍ, ພວກເຮົາຈະກັບມາທົດສອບຄວາມທ້າທາຍຂອງແມ່ນ້ຳດັ່ງກ່າວນີ້.